ບາຍດີພີ່ນ້ອງ ສະບາຍດີພີ່ນ້ອງ ຜູ້ທີ່ເຂົ້າມາເບິ່ງຊ່ອງເຮົາພີ່ນ້ອງ. ສະບາຍດີໃນຕອນທ່ຽງຂອງມື້ວັນພຸດ ວັນທີ 28 ເດືອນມົກກະລາຄົມພີ່ນ້ອງ. ຕອນນີ້ເປັນເວລາ 12 ໂມງ ຊິເຂົ້າບ່າຍໂມງແລ້ວ 12 ໂມງ 37 ນາທີພີ່ນ້ອງ. ລົມມາພີ່ນ້ອງ ມາໄດ້ສອງມື້ແລ້ວ ແຕ່ບໍ່ຄ່ອຍມີເວລາອອກມານະ ຄາເຮັດວຽກຢູ່ເຮືອນນະ. ມື້ນີ້ກໍເລີຍໄດ້ມີເວລາອອກມາພີ່ນ້ອງ ເຮັດວຽກແລ້ວ ເຮົາກໍອອກຫົດຢາງແລ້ວນະ. ມາ ມື້ນີ້ຊິມາຈັດພີ່ໃຫຍ່ເຮົານີ້ແຫຼະ ບໍ່ໄດ້ບິນດົນແລ້ວໝໍນີ້. ໂອ້ ຫາງກະ ມື້ນີ້ຊິຊັດເອົາພີ່ນ້ອງ. ລົມແບບນີ້ນະ ມັນມາແບບບໍ່ສະໝ່ຳສະເໝີນະ ຕ້ອງໃຊ້ໃບໃຫຍ່ມັນຈຶ່ງໄດ້ພັງສຽງທະນູນີ້. ໃບກະບິດແດ່ ແຕ່ວ່າກະດັງເດ້ ກະດາດນີ້ມັນເຄັ່ງຫຼາຍ ມັນຈົນຂາດພີ່ນ້ອງເອີຍ. ພຸ້ນ ຕາບໃໝ່ໆນີ້ ເຫັນບໍ່ ມັນຂາດ ແນວບ່ອນນີ້ເດ້ ບ່ອນແອວມັນນີ້ພີ່ນ້ອງ ມັນຂາດ. ເບິ່ງ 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 ເຮີ້ຍ ຢ່າໄປ ສອງຈັງຫວະ ໜຶ່ງແຮງມາ ເຮົາລຸຍມື້ນີ້. ໂອ້ ແຈ່ມຈ້າຂະໜາດ. ໂອ້ ໄປ ຊັດເອົາມື້ນີ້. ໂອ້ຍ ສຽວເດ້. ຕຳ ວ້າຍ. ຮຽບຮ້ອຍພີ່ນ້ອງ ສອງຈັງຫວະ ກິນສອງທີນະເພິ່ນນີ້ ຫາງສອງສີ ຕ້ອງເອີ້ນສອງຈັງຫວະນະ. ໜຶ່ງແຮງມາພີ່ນ້ອງ ຂັບເຄື່ອນດ້ວຍໜຶ່ງແຮງມາ. ລົມມາບໍ່ສະເໝີແນວນີ້ ຕ້ອງໃບໃຫຍ່ ມັນຈຶ່ງດັງ ຫຼຽນໄຫຼດີ. ບໍ່ໄດ້ບິນດົນເລີຍ ຫຍັບລົງແລ້ວ. ເຮັດລູກເຮັດ ຍັງໄລ່ບໍ່ໄກຫັ້ນເດ້ ໃນກົກໄຮໃກ້ໆນີ້ແຫຼະ. ມື້ນີ້ວັນທີ 28 ມື້ອື່ນກໍເບິດລົມນະ. ພຸ້ນແຫຼະ ວັນທີ 1 ຫຼືວັນທີ 2 ພຸ້ນແຫຼະ ເຫັນປືນໆລົມນະ ລົມສີຂຽວໆນີ້ ຊິມາໃໝ່ອີກ. ຜູກນັ້ນແຫຼະພີ່ນ້ອງ. ອັນນີ້ໄກ່ຕ້ອງອັດນີ້ ແມ່ມັນລ້ຽງເອງນີ້. ຊ່ວງໜ້າແລ້ງນີ້ ໜ້າໜາວນີ້ຈະຍັງຢູ່ ຖ້າວ່າຖືກຊ່ວງຝົນແຫຼະ ແມ່ມັນລ້ຽງນີ້ຕາຍເບິດເດ້. ຊ່ວງນີ້ຍັງເບິດ. ໄກ່ອັນນີ້ມັນມັກຂຶ້ນນອນກົກໄມ້ເດ້ ຄືໄກ່ປ່າຫັ້ນແຫຼະພີ່ນ້ອງ. ນີ້ ນັກເຊືອກທົດເທນທົດເທນ. ແນມມັນສະໄກນີ້ຄືໃສ່ຫາງດຽວເດ້. ຍັງບໍ່ໄດ້ໄລ່ໄປໄກ. ເຂົານີ້ຂຶ້ນວິນໄດ້ສອງສາມລົມລະ. ແຕ່ວ່າຍັງບໍ່ໄດ້ປ່ຽນໄດ໋ ເຂົ້າສະໂນນີ້ ພຸຍຢູ່ ແຕ່ວ່າເຮົາບໍ່ໄດ້ປ່ຽນ. ໂອ້ ຂຶ້ນດັກເດີ ເຮົາໄລ່ເຊືອກບໍ່ໄກນີ້. ໂອ້ ດຶງແຮງເດ້. ໄລ່ກ່ອນພີ່ນ້ອງ ໄລ່ໃຫ້ມັນເຖິງລົມ ຕິດລົມຄັກໆ. ລົມອ່ອນໆ ຕ້ອງຖືກທະນູໃບໃຫຍ່ໆ. ລົມຍັງບໍ່ແຮງ ໄລ່ໄປຕໍ່ ໄລ່ມັນເຖິງລົມໜ້ອຍໜຶ່ງນະ. ຮຽບຮ້ອຍບາດນີ້. ໂອ້ ລົມໄປທາງນີ້ເລີຍ ລົມເລີ່ມປ່ຽນເລີຍເດີ ລົມເລີ່ມປ່ຽນທິດເລີຍພີ່ນ້ອງ. ມັນສື່ມາທາງຕາເວັນຕົກເລີຍເດີບາດນີ້. ຮຽບຮ້ອຍພີ່ນ້ອງ ບໍ່ໄດ້ໄລ່ຂຶ້ນສູງດອກ ເພາະວ່າລົມຊ່ວງປາຍລະດູນີ້ ມັນຊິບໍ່ຢູ່ສູງນະ ຢູ່ຕ່ຳ. ຄັນໃສ່ຫາງອັນກະສອບປູນແຮ່ງຊິງາມນະພີ່ນ້ອງ. ຕອນນີ້ກຳລັງລວບລວມຫາງກະສອບປູນຢູ່ນະ. ຖ້າເກັບຂຶ້ນມາແຕ່ວັດແດ່ ພໍເກັບຂຶ້ນມາມື້ນະສອງສອບ ພໍເພິ່ນລົງໄປເຮັດອັນປູທາງ ປູເບຕົງນະ ປູທາງເບຕົງນະ ໃນວັດຫັ້ນນະ. ທາງຄົນເຮົາທ່ຽວນີ້ ເວລາຍາດໂຍມລົງໄປອັນໃສ່ບາດຍາມຊ່ວງວັນສິນ ຖືກຊ່ວງອັນຝົນຕົກພໍໄດ້ຍ່າງ ມັນຈຶ່ງບໍ່ເປື້ອນນະພີ່ນ້ອງ. ປູອ້ອມວັດຫັ້ນນະ ປູອ້ອມໃນວັດນະ. ຖ້າມີເວລາວ່າງໆ ເຮົາກໍຈັ່ງຊິລົງໄປຢູ່ ໄປເຮັດວຽກຊ່ອຍໃນວັດ ແລ້ວກໍຊິເອົາກະສອບປູນຂຶ້ນມາເລີຍນະ ເພາະວ່າຊ່ວງນີ້ມັນຍັງບໍ່ຖືກໜ່ວຍເຮົານະ. ນາຍບ້ານເພິ່ນກໍເອົາເປັນແຕ່ລະໜ່ວຍ ແຕ່ລະໜ່ວຍນະ ຍັງບໍ່ເຖິງໜ່ວຍເຮົາ ເຮົາຢູ່ໜ່ວຍ 13 ນະ. ພຸ້ນແຫຼະ ຄັນເພິ່ນບໍ່ແລ້ວກ່ອນຖືກໜ່ວຍເຮົາ ເຮົາຈຶ່ງຊິລົງໄປເຮັດວຽກ ແລ້ວກໍຊິເກັບຂຶ້ນມາເລີຍນະ. ມັນເປັນວຽກສ່ວນລວມຫັ້ນນະພີ່ນ້ອງ ວຽກໃນວັດຫັ້ນເດ້. ໂອ້ ຫຼິ້ນຫາງຄັກເດ້ ຫຼິ້ນແອວໜ້ອຍໆ. ລົມບໍ່ໄດ້ແຮງເດ້ຢູ່ເທິງນະ. ຖ້າເປັນຫາງກະສອບປູນນະ ມັນຊິເບົາກວ່ານີ້ນະ. ບໍ່ປີນີ້ກໍປີໜ້າ ຊິຫາເກັບໄວ້ ສີ່ຫ້າກະສອບນີ້ໜ້າຈະພໍນະ ກະສອບປູນໃນຫາງມັນ. ຕອນນີ້ເຮົາກໍໄດ້ສາມ. ດັງອື້ໆໆຢູ່ເດ້ ຂະໜາດໃບໃຫຍ່ເດ້ນີ້ ໃບນ້ອຍ ແຮ່ງດົນໆ ເພື່ອຊິໄດ້ຍິນ. ຊ່ວງປາຍລະດູເດ້ ລົມບໍ່ຄ່ອຍດີເດ້ ມັນເລີ່ມປ່ຽນທິດເດ້. ແນມຂຶ້ນໄປຄືວ່າວຫາງດຽວນີ້ແຫຼະ. ໂອ້ຍ ແດດເລີຍ ດຽວຫຍັບເຂົ້າຮົ່ມກ່ອນ ຟັງສຽງສະໂນມັນ. ໂອ້ ຂຶ້ນດັກເດີ. ໂອ້ ນີ້ກົກຫຼັກມັນ ເຊືອກມັນຕັ້ງເລີຍ. ພີ້ ລົມອ່ອນໆຂຶ້ນບົນນະ ຜູ້ຈະຊິກາຍ. ໃບນີ້ດັງມ່ວນເດ້ພີ່ນ້ອງ. ຖ້າຖືກນ້ຳໝອກຊ່ວງເດິກໆ ແຮ່ງດັງມ່ວນເດ້. ລອຍລົມເລີຍ. ໂອ້ ກ່ຽວລົງບາດໜຶ່ງ. ສະຫຼຽງໄປທາງນີ້ບາດນີ້ ລົມບາດນີ້. ສ່ຳນີ້ລະພີ່ນ້ອງ ດຽວພົບພໍ້ກັນຄລິບໜ້າ. ສຸດທ້າຍກໍຂໍຝາກເປັນກຳລັງໃຈໃຫ້ເຮົາແດ່ເດີເນາະ, ຝາກກົດໄລກົດແຊ ແລະ ກົດ Subscribe ແລະ ທີ່ສຳຄັນຢ່າລືມກົດກະດິ່ງພີ່ນ້ອງ ເພື່ອຊິບໍ່ພາດຄລິບໃໝ່ໆຈາກເຮົາ. ເບິດລະດູການຫຼິ້ນວ່າວແລ້ວກໍໄປຫາຢູ່ຫາກິນນີ້ແຫຼະ ຕາມວິຖີຊີວິດເຮົານີ້ແຫຼະນະ. ຕາມວິຖີຊີວິດຄວາມເປັນຈິງນີ້ແຫຼະ.